ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ເປີດຄລິບອອກມາກະຢູ່ທົ່ງນາສີທອງພີ່ນ້ອງ. ມື້ນີ້ກະກ່ຽວເຂົ້າມື້ທຳອິດຂອງນາສາວຫຼົງເນາະ. ກະອັນນີ້ເປັນຄາບແລງເດີພີ່ນ້ອງ. ໄດ້ຜູ້ມາຊ່ອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ແປດຄົນເດີພີ່ນ້ອງ. ໄດ້ຜູ້ມາຊ່ອຍແປດຄົນ. ກະລົມພີ່ນ້ອງ ລົມສາມສີ່ມື້ແລ້ວ ລົມຈົນໜາວ. ເຂົ້າກັບບັນຍາກາດກ່ຽວເຂົ້າເລີຍ ຮວງເຂົ້າຕີຕາປອກໆ. ອັນນີ້ກະສາວອັນເນາະ ສາວເອິງອັນ ໄດ້ຫຼາຍລ້ານແລ້ວເນາະ ນາອັນ ເຫັນໄປເລື້ອຍໆ. ຄາບເຊົ້າໄດ້ຫຼາຍເຕີບພີ່ນ້ອງ ພໍດີເປັນເຄິ່ງເນາະ. ອ້າຍ ໜູກໍອອກມານຳອີກ. ອຸ້ຍ ແມ່ໄຂ່ເຮັດທ້ອງລຸ້ງໆຢູ່. ສຸກເບິດແລ້ວພີ່ນ້ອງ. ໂກ້ຍ ໂກ້ຍ ຂ່າວວ່າຝົນຊິມາອີກເດ້ນີ້. ແມ່ຂາ ມັນເວົ້າຫຍັງອັນນະ ຮ້ອງເພງ. ລົມພີ່ນ້ອງເອີຍ ລົມເຂົ້າຮົ່ມນີ້ຈົນໜາວ. ທາງນີ້ໄຄແນ່ ໝາກເຂົ້າບໍ່ດຳເນາະ ຢູ່ຮົ່ມອັນນະຕິດຳແທ້. ຈັກເລີຍ ພໍ່ເອົາບໍ່ນີ້ ນີ້ ນີ້ ລາວວ່າມັນຍັງຂຽວນີ້. ແກ້ວໄປໂລດ ຈົ່ງແຕ່ງານ ງານຕົວນັ້ນກໍພໍແຫຼະ. ເອົາໄປເລີຍ ເອົາໄປເລີຍ ລ້ຽງງົວຍາກ. ອາທິດໜ້ານີ້ພໍດີສຸກແຮງ ກະເຮົາຈະໄດ້ຊິເອົາບໍ່ທັນ ຄົນມັນໜ້ອຍ ເພາະວ່າມັນເຫຼືອງເບິດທົ່ງເລີຍ. ມື້ນີ້ຊິແລ້ວຢູ່ບໍ່ນ້ອງອັນນີ້ເນາະ? ແລ້ວນ້ອງອັນນີ້ຍັງໄຄ ພໍມີແຮງ ພໍໄດ້ເບົາບາງ. ໄຄແຕ່ວ່າອາກາດດີພີ່ນ້ອງເອີຍ ລົມວອຍໆ. ຄັນຮ້ອນຄືອັນມື້ໄປນາສາວກອງຫັ້ນ ເປັນລົມຕາຍ. ມື້ນັ້ນກໍເກືອບເປັນລົມ. ບໍ່ຄັກພີ່ນ້ອງເອີຍ ປົງໄວ້ອີກ ຍັງອີກປະມານງານໜຶ່ງນີ້ ໄປໄຮ່ໃໝ່ບາດນີ້ ໃນນີ້ກະປະມານອີກສອງມື້ ສາມມື້ ສີ່ມື້ກະພໍດີສຸກຄັກ ພຸ້ນລົງໄປໄຮ່ນະບາດນີ້ ສ່ວນໄຮ່ນີ້ກະໄດ້ຫຼາຍເຕີບພີ່ນ້ອງ ກາຍເຄິ່ງເນາະ ເອີ ມີແຮງເດ້ ພໍໄດ້ປ່ອຍງົວສະບາຍນີ້ ພຸ້ນລົງໄຮ່ກົກຂາມພຸ້ນ ລົງໄຮ່ນີ້ແລ້ວ ບາງໆຊະ ເຂົ້າໄຮ່ນີ້ຮະ ລົງເລີຍ ລົງທາງໃດກໍລົງເລີຍ ກ່ຽວບ່ອນທາງລົດຫັ້ນແລ້ວ. ນ້ຳບໍ່ລົງ. ມັນຢາກບົກແດ່ແລ້ວ ມັນຫົ່ງ ແຕ່ບ່ອນມັນຫົ່ງ. ໂອ້ ບ່າວເມຄາກັບສາວໜູ ທີ່ມັນນັ່ງເຝົ້າກັນ. ໄປພຸ້ນບໍ່ໄດ້ ນ້ຳບໍ່ລົງ. ອັນນີ້ເອົາເບິດເລີຍ ບໍ່ຕ້ອງຈົ່ງ. ມົນເຂົ້າປ່າຫຍ້າ. ໄຮ່ທີສອງກະໄດ້ຢູ່ປະມານງານໜຶ່ງພີ່ນ້ອງເອີຍ ຮອດໂມງຮອດຍາມແລ້ວເນາະ 4 ໂມງແລ້ວ ມີແຕ່ເມືອ ຂຶ້ນໆ ເມືອໆ ບາດນີ້ ເຂົ້າໄຮ່ນີ້ກະບໍ່ງາມປານໃດ ເດີ ຂຶ້ນເດີ ຂຶ້ນເດີ. ກ່ຽວເລີຍ ເຮັດໂອທີເລີຍ. ມາເດີ ມາເດີ ຮອດເວລາແລ້ວເດີ ບໍ່ຮອດເວລາລົງຕໍ່ ເຂົາໃຫ້ແປດຫ້າແລ້ວເດີ. ເອົາເລີຍ ລູກເພິ່ນກໍປະໂລລິບປະໂລລິບໃນໜອງນ້ຳ ມັນງົມປາ ມັນຊິຮ້ອງຈັກດີ້. ເອີ ດຽວວ່າໄມ່ຂາ ມື້ນີ້ກໍເປັນມື້ທຳອິດພີ່ນ້ອງ ກະໄຮ່ພັງນາຍັງບໍ່ສຸກປານໃດເນາະ ກໍລົງມາໄຮ່ນີ້ ໄຮ່ນີ້ກໍໄດ້ຢູ່ງານໜຶ່ງ ຍັງຫຼາຍເຕີບ. ເຂົ້າມັນກໍບໍ່ຄ່ອຍໜາປານໃດນະ ໄຮ່ນີ້ຮະ. ສຳລັບຄລິບນີ້ກໍຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ພໍ້ກັນຄລິບໃໝ່ພີ່ນ້ອງເອີຍ.